ຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນ ສາວລາວ ສາວເມືອງໂພນໂຮງອີກແລ້ວທຸກຄົນ. ມື້ນີ້ສາວວອນຈະມາຣີວິວຕະຫຼາດເຊົ້າເນາະທຸກຄົນເນາະ ຢູ່ໃນນະຄອນຫຼວງວຽງຈັນເນາະທຸກຄົນ ວ່າຈະເປັນແນວໃດເນາະ ບັນຍາກາດຈະເປັນແນວໃດເນາະ ດຽວສາວວອນຈະພາໄປເບິ່ງໄປຊົມກັນເນາະທຸກຄົນເນາະ. ແລ້ວກໍສາວວອນກໍໄດ້ຈອດລົດເປັນທີ່ລຽບຮ້ອຍແລ້ວທຸກຄົນ. ດຽວສາວວອນຈະຍ່າງໄປເຂົ້າທາງດ້ານໜ້າຂອງຕະຫຼາດເຊົ້າເນາະທຸກຄົນ. ອັນນີ້ເຂົ້າທາງນີ້ກໍໄດ້ເດີ ແຕ່ຈະເປັນທາງເຂົ້າອີກທີ່ສອງເນາະທຸກຄົນ. ແຕ່ວ່າສາວວອນຈະພາໄປເຂົ້າທາງດ້ານໜ້າຂອງຕະຫຼາດເຊົ້າເລີຍ. ບັນຍາກາດຮອບໆ ຈະປະມານນີ້ເນາະທຸກຄົນ. ດຽວເຮົາຈະເຂົ້າໄປທາງໂຊນດ້ານໜ້າຂອງຕະຫຼາດເຊົ້າກັນທຸກຄົນ. ຕະຫຼາດເຊົ້າຖືວ່າເປັນຕະຫຼາດທີ່ປະຊາຊົນຊາວລາວເຮົານິຍົມມາໃຊ້ບໍລິການເນາະ ຕັ້ງແຕ່ສະໄໝລຸ້ນພໍ່ລຸ້ນແມ່ເນາະທຸກຄົນ. ອັນນີ້ກໍຈະເປັນລິບເນາະ ຂຶ້ນລິບຢູ່ທີ່ນີ້ເນາະທຸກຄົນ. ທາງດ້ານໜ້າຂອງຕະຫຼາດເຊົ້າ. ຈະເປັນປະມານນີ້ເນາະທຸກຄົນ. ດຽວສາວວອນຈະຂໍພາໄປຫ້ອງຊັ້ນໃຕ້ດິນກ່ອນເນາະທຸກຄົນເນາະ. ເຮົາລົງໄປເລີຍເນາະ ຊັ້ນໃຕ້ດິນ. ຊັ້ນໃຕ້ດິນນີ້ຈະມີເສື້ອຜ້າ ກະເປົາ ເກີບ ມີຫຼາຍຢ່າງ. ເປົາກໍຈະແບບມີຫຼາຍແບບເລີຍເນາະ ເປົາເດັກນ້ອຍ ຜູ້ໃຫຍ່ ທຸກຄົນ ກະເປົາເດີນທາງ. ໄດ້. ຕົວນີ້ເປັນໄຊ 18 ເຈົ້າ ຕົວນີ້ຈະເປັນໄຊ 20 ເບິດ ຕົວນີ້ແມ່ນ 20 ລຸ້ນດີທີ່ສຸດຕົວນີ້. ອັນນີ້ເຈົ້າເຮັດດ້ວຍຢາງພາລາ. ເຮົາຈະຂຶ້ນໄປຊັ້ນເທິງກໍມີລິບຂຶ້ນເນາະທຸກຄົນເນາະ. ເຮົາກໍຈະເລາະໄປ. ຈະໄປຊື້ທີ່ອື່ນກໍໄດ້. ໃສ່ເບີ 9 ໂອ້ ຜູ້ນີ້ໄດ້ແລ້ວເບີ 10. ອໍ ຍັງລັກນ້ອງອີກ. ໂອ້ ຕ້ອງສ່ຳນີ້. ນີ້ທຳມະດານະ. ສາວວອນຈະພາໄປໂຊນທີ່ວ່າຂາຍແພເສື້ອເນາະ ແພເຄື່ອງ. ອຸປະກອນຕັດຫຍິບເນາະ ອຸປະກອນເຄື່ອງໃຊ້ ເປັນເສື້ອໄໝ ເປັນແພ ເປັນເສື້ອໄໝ ກໍຈະຢູ່ໂຊນນີ້ເນາະທຸກຄົນ. ປະມານນີ້ ອັນນີ້ຈະເປັນໂຊນຮ້ານເສີມສວຍ. ຂຶ້ນລິບຢູ່ນີ້ເນາະທຸກຄົນ. ເປັນໂຊນແພເຄື່ອງ ໂຊນເຄື່ອງຫຍິບເນາະ ອຸປະກອນຕັດຫຍິບ. ແລ້ວກໍມີຫຼາຍເນາະທຸກຄົນ. ດຽວສາວວອນຈະຍ່າງມາ. ຈະມີຫຼາຍໂຊນທຸກຄົນ. ເສື້ອຜ້າ ອັນນີ້ມີຫ້າສີເນາະ ເລືອກໄດ້ເລີຍ. ຮ້ານວິກຜົມຜູ້ຍິງເນາະທຸກຄົນເນາະ. ປະມານນີ້ທຸກຄົນ. ດຽວສາວວອນຈະພາໄປທີ່ຊັ້ນເທິງເນາະ. ຕອນນີ້ເຮົາກໍໄດ້ຂຶ້ນມາແລ້ວ ເຮົາກໍຈະໄປຊັ້ນທີໜຶ່ງເນາະທຸກຄົນ ເພາະເມື່ອກີ້ນີ້ເຮົາໄປຊັ້ນໃຕ້ດິນເນາະ. ຈະມີວາງຂາຍລົດເນາະ ລົດຍົນ. ດຽວສາວວອນຈະພາຂຶ້ນໄປຊັ້ນທີສອງເນາະ. ຊັ້ນທີໜຶ່ງກໍຈະມີປະເພດເຄື່ອງເສື້ອຜ້າເນາະ ເຄື່ອງໃຊ້. ດຽວຈະຂຶ້ນໄປຊັ້ນເທິງ ຈະມີຂາຍຄຳເນາະທຸກຄົນ. ຊັ້ນເທິງນີ້ຈະມີເປັນຂາຍຄຳເນາະທຸກຄົນ. ຂຶ້ນມາເຮົາກໍຈະເຈີຮ້ານຂາຍຄຳ ແລະ ຢູ່ຄຳຄູວົງນີ້ຄືລູກຄ້າຫຼາຍແຮງທຸກຄົນ. ເປັນຄຳທີ່ແບບຄົນລາວເຮົານິຍົມໃຊ້ເນາະ. ຄົນຫຼາຍແຮງ. ຈະມີຮ້ານຂາຍຄຳ ຂາຍເງິນເນາະ ຂາຍເພັດເນາະທຸກຄົນ. ດຽວໃຫ້ເບິ່ງໂຊນດ້ານລ່າງ. ຊັ້ນທີສາມກໍຈະມີຮ້ານແບບວ່ານ້ອຍໆຮ້ານເນາະທຸກຄົນ. ສ່ວນຫຼາຍກໍຈະເປັນຮ້ານເຄື່ອງສັງຂະພັນເນາະ ຫຼືວ່າເຄື່ອງໄໝ ເຄື່ອງອີ່ຫຍັງເນາະທຸກຄົນ ເສື້ອໄໝ. ເຮົາກໍຈະໄປເລາະເບິ່ງຊັ້ນທີສອງກັນຕໍ່. ຮ້ານຂາຍຄຳຫຼາຍແຮງ ຫຼຽວໄປໃສກໍແບບວ່າ ໂອ້ໂຫ ສວຍງາມເນາະ. ໄປໂຊນນັ້ນກໍຈະມີຮ້ານເຄື່ອງໄໝລາວເນາະທຸກຄົນ. ຮ້ານຄຳ ຮ້ານເຄື່ອງເພັດ. ຮ້ານເຄື່ອງໄໝ ເຄື່ອງໄໝລາວ. ໄອ້ສຸກນະ ເຂົ້າຕົ້ມຄົນລະໝໍ້ເນາະ ກັບອັນນັ້ນນະ. ເປັນສິ້ນ ເປັນເສື້ອໄໝເນາະທຸກຄົນ ທີ່ຄົນລາວໃສ່ອອກງານດອງ ງານສູ່ຂວັນ ມັດແຂນຕ່າງໆ. ຮ້ານເສື້ອໄໝງາມ ມີຫຼາຍແບບໃຫ້ເລືອກເນາະທຸກຄົນ. ຈະເປັນສິ້ນເນາະ ໄໝລາວ. ໂຊນນີ້ເນາະ ເຮົາຍັງຢູ່ຊັ້ນສອງຢູ່ເດີທຸກຄົນ ກໍຍັງເປັນ ມີແຕ່ຮ້ານຂາຍຄຳເນາະ. ອັນນີ້ຄັນໄດເລື່ອນ. ດຽວເຮົາຈະອອກໄປ ຈະລົງໄປເນາະ. ສ່ວນຫຼາຍຕະຫຼາດເຊົ້ານີ້ເຂົາເຈົ້າກໍໃຊ້ບໍລິການແຕ່ຊັ້ນໜຶ່ງກັບຊັ້ນສອງ ແລ້ວກໍຊັ້ນໃຕ້ດິນຫັ້ນເນາະທຸກຄົນ. ທີ່ວ່າໃຊ້ໄດ້ຈິງເນາະ. ເຮົາກໍຈະລົງໄປບ່ອນທີ່ຮ້ານຂາຍຄຳພູວົງນີ້ ຄືແບບວ່າລູກຄ້າຫຼາຍແຮງ ປະມານນີ້ເນາະ. ດຽວສາວວອນຈະຂໍລົງໄປກ່ອນເນາະ. ຕອນນີ້ສາວວອນກໍໄດ້ອອກມາທາງນອກແລ້ວເນາະທຸກຄົນ. ດຽວສາວວອນຈະພາໄປໂຊນນີ້ເນາະ ພາໄປໂຊນເບື້ອງນີ້ຍັງ ເພາະວ່າເຮົາຍັງບໍ່ໄດ້ໄປເບື້ອງນີ້. ເພິ່ນຂາຍຂະໜົມທຸກຄົນ ຮ້ອງເພງນະຮະ. ໂອ້ຍ ເພງມ່ວນ ຮ້ອງມ່ວນ. ຜູ້ໃດໄດ້ໄປໄດ້ມາກໍມາແວ່ອຸດໜູນເພິ່ນໄດ້ເນາະ. ໜ້າກິນທຸກຄົນ. ໄດ້ເດີ ຮ້ອງມ່ວນນີ້ເນາະ. ຈະມີມິນິໂຊທຸກຄົນ ເປັນ ມີເຂົ້າຂອງເຄື່ອງໃຊ້ຫຼາຍທຸກຄົນ. ດຽວເຮົາຈະໄປໂຊນຕະຫຼາດເຊົ້າຕົວເກົ່າເນາະ ຫຼືວ່າຊັອບປິງມໍເນາະ. ເປັນຕຶກເກົ່າທີ່ວ່າແຕ່ສະໄໝແຕ່ກີ້ເນາະທຸກຄົນ, ແຕ່ສາວວອນຈະບໍ່ໄດ້ຍ່າງໄປເດີເນາະທຸກຄົນເນາະ. ກໍຈະໃຫ້ເຫັນປະມານນີ້ເນາະທຸກຄົນ. ຖ້າບ່ອນຈອດລົດເຕັມກໍຈະສາມາດຂຶ້ນໄປຈອດຢູ່ເທິງດາດຟ້າພຸ້ນໄດ້ເນາະທຸກຄົນເນາະ. ຈະລົງມາທາງນີ້. ຕອນນີ້ສາວວອນກໍຈະໄດ້ກັບແລ້ວເນາະທຸກຄົນ. ຝາກທຸກຄົນກົດໄລ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີເນາະ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.